ຂໍຄວາມສຸກຄວາມຈະເລີນຈົ່ງເກີດມີແກ່ສາທຸຊົນທຸກທ່ານ. ໃນພະພຸດທະສາສະໜາມີພຸດທະພາສິດບົດໜຶ່ງວ່າ ນັດຖິ ໂລເກ ອະນິນທິໂຕ ເຊິ່ງມີຄວາມໝາຍເປັນພາສາລາວວ່າ ຄົນທີ່ບໍ່ຖືກນິນທາບໍ່ມີໃນໂລກ. ເປັນແນວນີ້ເນາະ. ຄວາມໝາຍຄືວ່າ ເມື່ອເວລາເຮົາເຮັດສິ່ງໃດລົງໄປໃນໂລກນີ້ ເຖິງແມ່ນວ່າຈະເປັນຄວາມດີ ຫຼື ຄວາມຊົ່ວ ຍ່ອມຈະມີຄົນເຫັນດີ ແລະ ບໍ່ເຫັນດີ. ຄົນດີຍ່ອມຈະເຫັນດີໃນສິ່ງທີ່ຄົນດີໄດ້ເຮັດລົງໄປ. ສ່ວນຄົນບໍ່ດີມັກຈະບໍ່ຍິນດີ ຫຼືວ່າເຫັນດີໃນສິ່ງທີ່ຄົນດີໄດ້ເຮັດລົງໄປ. ສະນັ້ນ ເມື່ອເຮົາເຮັດສິ່ງໃດລົງໄປ ຖ້າເປັນເລື່ອງດີ ກໍຍ່ອມຈະມີຄົນດີເຫັນດີສັນລະເສີນ ແລະ ຍ່ອມຈະມີຄົນບໍ່ດີນິນທາ ຫາເລື່ອງຫາລາວ ບໍ່ພໍອົກພໍໃຈ ຍ້ອນມັນກິນຫູກິນຕາໃນສິ່ງທີ່ເຮົາໄດ້ເຮັດຄວາມດີລົງໄປ. ແຕ່ທີ່ແນ່ໆ ຖ້າເຮັດບໍ່ດີ ແນ່ນອນໄດ້ວ່າ ຫາຍາກທີ່ຈະມີຄົນມາສັນລະເສີນ ຍົກເວັ້ນຄົນທີ່ບໍ່ດີຄືກັນ ຈຶ່ງສັນລະເສີນກັນ. ແຕ່ນັ້ນກໍບໍ່ແມ່ນປະເດັນໃນເລື່ອງທີ່ອາຈານຈະເວົ້າ. ຫົວຂໍ້ຫຼັກທີ່ຈະເວົ້າໃນມື້ນີ້ກໍຄືວ່າ ນັດຖິ ໂລເກ ອະນິນທິໂຕ ບໍ່ມີຜູ້ໃດທີ່ຈະບໍ່ຖືກນິນທາໃນໂລກ. ນັ້ນກໍໝາຍຄວາມວ່າ ເຖິງແມ່ນວ່າເຮົາຈະເຮັດດີ ຫຼື ເຮັດບໍ່ດີ ກໍຍ່ອມຈະມີຄົນນິນທາເປັນເລື່ອງທຳມະດາ, ຍ່ອມຈະມີຄົນທີ່ບໍ່ເຫັນດີນຳເປັນເລື່ອງທຳມະດາ. ເມື່ອເຮົາຮູ້ວ່າເລື່ອງແບບນີ້ເປັນເລື່ອງທຳມະດາ ກໍໃຫ້ວາງໃຈເອົາໄວ້ວ່າ ບາງຄັ້ງເວລາເຮົາເຮັດຫຍັງລົງໄປ ກໍບໍ່ໄດ້ໝາຍຄວາມວ່າຄົນອື່ນຈະຍິນດີນຳເຮົາສະເໝີໄປ. ເຮົາກໍຕ້ອງວາງໃຈໃຫ້ເປັນກາງໆ, ວາງໃຈໃຫ້ເຫັນຕາມຄວາມເປັນຈິງຂອງໂລກ ວ່າບໍ່ຈຳເປັນຈະຕ້ອງມີຄົນສັນລະເສີນທຸກເລື່ອງໄປ. ຄຳສັນລະເສີນ ຫຼື ຄຳນິນທາ ເປັນເລື່ອງທຳມະດາຂອງໂລກ, ເຊິ່ງພະພຸດທະອົງເພິ່ນກໍກ່າວເອົາໄວ້ວ່າມັນເປັນໂລກະທຳ. ມີສຸກ ມີທຸກ ມີນິນທາ ມີສັນລະເສີນ ມີລາບເສື່ອມລາບ ມີຍົດເສື່ອມຍົດ ເຫຼົ່ານີ້ເປັນຕົ້ນ ເພິ່ນເອີ້ນວ່າໂລກະທຳແປດ. ສະນັ້ນຈຶ່ງຢາກມາເວົ້າສູ່ພວກເຮົາທັງຫຼາຍໄດ້ຮັບຟັງວ່າ ເຮັດດີ ຖ້າເຂົາຍິນດີ ເຂົາກໍດີນຳ, ຖ້າເຂົາບໍ່ຍິນດີ ເຂົາກໍຄິດວ່າເປັນເລື່ອງບໍ່ດີ. ເຮັດຊົ່ວ ບາງທີເຂົາຍິນດີນຳ ເຂົາກໍວ່າດີ, ແຕ່ໃຫ້ເຮົາຈຳແນກໃຫ້ໄດ້ວ່າ ດີກັບຊົ່ວ ເຮົາຄວນຈະເລືອກເຮັດສິ່ງໃດ. ຂໍຈະເລີນພອນ.